ມາແລ້ວ. ສະບາຍດີສາວລີ. ສະບາຍດີ. ສະບາຍດີນ້ອງດວງໃຈ. ສະບາຍດີ. ໂດຍ ສະບາຍດີເດີ ສະບາຍດີ. ແປັບໜຶ່ງ ທັກທາຍສະບາຍດີ FC ກ່ອນເນາະ. ເອົາ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເນາະ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງດວງໃຈເດີເນາະ ມາຫຼິ້ນນຳນ້ອງດວງໃຈອີກແລ້ວເນາະ. ຢູ່ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ. ມື້ນີ້ກະຊິໃຫ້ນ້ອງດວງໃຈຕຳໝາກມ່ວງກິນ. ນ້ອງດວງໃຈຫາກໍເລີກໂຮງຮຽນມາກະມາຖ່າຍຄລິບເລີຍ ກະຊິມາຂຶ້ນຕົ້ນໝາກມ່ວງເລີຍເນາະ. ນີ້ເອົາຢູ່ໝໍ້ນີ້ກໍໄດ້ຕິ. ນ້ອງບໍ່ແມ່ນຈົ່ງໄວ້ຂາຍບໍ່? ບໍ່ ກິນຊື່. ໂດຍ ເອົາຢູ່ໝໍ້ໆນີ້ແຫຼະບໍ່? ນີ້ ສອງໜ່ວຍບໍ່? ນີ້ ນີ້ ລອງຈັບດຶງງາມນີ້ກໍໄດ້. ນີ້ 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 ໜ່ວຍໜຶ່ງ ຍັງບໍ່ທັນສຸກເນາະ ໝົດກ່ອນເນາະ. ໄອ້ຊື້ຊີ້ນອັນໝູປີ້ງໜ່ວຍໜຶ່ງມາ. ນ້ອງດວງໃຈກໍຍັງບໍ່ທັນໄດ້ກິນເຂົ້າເທື່ອ. ຕຳໝາກມ່ວງກິນບໍ່? ໂດຍ. ເອົາຈັກໜ່ວຍ ສາວລີ? ສາມໜ່ວຍບໍ່? ໂອ້ ຕົວນີ້ ໂອ້ ນ້ອງດວງໃຈເອົາອັນມີດຍ່າມມັນ ດຽວນະ ເນາະ ແລ້ວວັນນີ້ ອັນນີ້ເນາະ ບໍ່ ລອງ ໂອ້ ເມື່ອກີ້ອ້າຍລືມຊື້ອັນ ດວງ ນ້ອງຈັບອັນແບບນີ້ຢູ່ ອ້າຍຊິໂດດຂຶ້ນເອົາ ໄດ້ບໍ່? ໄດ້. ຍົມໆໆໄວ້. ໂອ້ ຕົກສອງໜ່ວຍ. ເອົາສີ່ໜ່ວຍ ເອົາ ສີ່ໜ່ວຍແລ້ວເນາະ. ສີ່ໜ່ວຍນີ້ຈັກລ້ານ? ບໍ່ ບໍ່. ລ້າງກ່ອນເນາະ. ລ້າງກ່ອນຈຶ່ງ ຄັນນ້ອງດວງໃຈເຮັດອັນຫຍັງກໍຕູບນ້ອຍຢູ່ນີ້ເນາະ ຄືຊິຄັກເນາະ ເຢັນດີ. ແມ່ນ. ດວງ ນ້ອງໄປຍົງໄປໄຮ່ກັບແມ່. ນ້ອງດວງໃຈກະ ມື້ນີ້ກະເຊົາໆແດ່ເນາະ. ສົກເຊົາເຫງົາຫງອຍ ຄິດຮອດເພື່ອນຮັກ. ນ້ອງໄປຮັບຈ້າງບໍ່ ຫຼືວ່າແນວໃດ? ໄດ້ຖາມບໍ່? ບໍ່ໄດ້ຖາມ. ບໍ່ໄດ້ຖາມ. ໂດຍ. ໄປຮື້ໄຮ່ບໍ່? ຮະ? ໜ້າຈະໄປອະນາໄມໄຮ່ເນາະ ທຳຄວາມສະອາດ. ແມ່ນ. ອະນາໄມໄຮ່ນະ. ແມ່ນ. ໄປຮື້ໄຮ່ ໄປຕັດຕໍ ໄປຕັດກິ່ງໄມ້ ງ່າໄມ້ ກັບພໍ່ແມ່. ນ້ອງດວງໃຈມີຫຍັງກິນແລ້ວບໍ່ຕອນສວຍ? ບໍ່. ຮະ? ບໍ່ມີ. ຊິກິນເຂົ້າກັບນ້ຳບໍ່? ແມ່ນ. ກິນເຂົ້າກັບນ້ຳ. ນະ ຊື້ອັນ ໂອ້ຍ ໂອ້ ເອົາໄປລ້າງອີກ. ຊື້ອັນຊີ້ນປີ້ງໃຫ້ນ້ອງດວງໃຈ ຂະໜົມແດ່ເບິ່ງ ຂະໜົມ ຊື້ຂະໜົມໄຂ່ມາຢູ່ນີ້. ໄປໜຶ່ງ ເຂົ້າໄປໜຶ່ງນະ. ໄດ້ເລີຍ ໃສ່ຂະໜົມ. ໂອ້ ມັນຢູ່ເບາະລົດ ຂະໜົມໄຂ່ຢູ່ເບາະລົດ. ໃຫ້ເດັກນ້ອຍອີກ ເອົາອັນຂະໜົມໄຂ່ຢູ່ເບາະລົດກ່ອນພີ່ນ້ອງ. ອຶບ ຈັກໜ້ອຍຈຶ່ງໄປຫຼິ້ນນຳນ້ອງນາຄັນທັນ. ເອົາ ຈັບ ເອົາຂະໜົມໄຂ່ມາຖົງໜຶ່ງດູ ໃຫ້ນ້ອງດູ ກັບຊີ້ນປີ້ງ. ໂອ້ ຂ້ອຍຈີ່ໃຫ້ນ້ອງດວງໃຈເລີຍ. ເຫັນບໍ່? ຜູ້ສາວນ້ອຍກຳລັງຖ້າກິນຂະໜົມຢູ່ ແຕ່ເມື່ອກີ້ນີ້ກໍກິນຜູ້ລະຖົງເນາະ ສາວນ້ອຍສາມຄົນ. ເມື່ອກີ້ສາວລີກໍເອົາໃຫ້ຜູ້ລະຖົງເນາະ. ໃສ່ຖົງຢາງອັນຂະໜົມໄຂ່ກໍໄດ້ນະ ຍົກຂຶ້ນ. ໃສ່ກໍໄດ້ ແບບນັ້ນ. ເອົາໃສ່ກໍໄດ້. ຂະໜົມ ດວງເອົາ ຊີ້ນປີ້ງ ຂະໜົມ. ມື້ເຊົ້ານີ້ຮຽນວິຊາຫຍັງ? ວິຊາເຄມີກັບຄະນິດ. ເຄມີກັບຄະນິດ. ປ້າ ວິຊາທີ່ອ້າຍນຶກຢ້ານແຮງ ຮຽນບໍ່ໄດ້ສອງວິຊານີ້ ຮຽນປຶກແຮງ ເລກ ຄະນິດສາດກັບເຄມີ ເຄມີສາດ. ນ້ອງດວງໃຈໄດ້ມັກຢູ່ຕິເນາະ ຄະນິດສາດ ເຄມີ? ມັກແຕ່ຮຽນບໍ່ເກັ່ງ. ມັກຮຽນບໍ່ໄດ້ ຮຽນບໍ່ໄດ້. ທາງຫຼັງເຮືອນນີ້ກະມີຫົວຄາເດ້ນີ້ ແມ່ນບໍ່? ແມ່ນຢູ່. ຕາຍ ເມື່ອກີ້ນີ້ອ້າຍນຶກໄປຊື້ອັນປາແດກມາຖົງໜຶ່ງກັບນ້ຳຕານເດ້. ໝາກເຜັດມີບໍ່ນ້ອງ? ໂອ້ ບໍ່ມີ. ຮະ? ບໍ່ມີ. ບໍ່ໃສ່ກໍໄດ້ຕິ? ບໍ່ມີໝາກເຜັດບໍ່? ເອົາຂະໜົມ ເອົາຂະໜົມໃຫ້ຜູ້ສາວນ້ອຍນີ້ ຜູ້ລະຖົງເດີ. ບໍ່ໄດ້ ບໍ່ໄດ້ກົດ. ອັນນີ້ກໍໃຫ້ ໄປ ແຕ່ກໍເອົາ ກິນນຳກັນຫັ້ນແຫຼະ. ໃຫ້ນ້ອງກັນເດີ. ເອົາ ອັນນີ້ເດ້ ໃຫ້ດວງ ກິນນຳຫຼານ ຂະໜົມໄຂ່ນ້ອງດວງ. ຂອບໃຈເດີ. ໂດຍ. ໃສ່ຖ້າກໍໄດ້. ເອົາໄປລ້າງກ່ອນ. ເອົາກົກໄປລ້າງກ່ອນ. ໃສ່ເກີບໃຫ້ບໍ່? ໄດ້. ໃຫ້ໃສ່ເກີບຜ້າເນາະ ມັນປົດຍາກ. ໄປຂໍໝາກເຜັດນຳຜູ້ໃດເນາະ? ດວງໃຈ ໄປຂໍໝາກເຜັດນຳເຂົາຈັກສອງສາມໜ່ວຍບໍ່ໄດ້ເນາະ? ບໍ່ຮູ້. ບໍ່ຮູ້ແຫຼະ. ເຂົາຈະມີບໍ່? ເຂົາກໍບໍ່ມີຕິ. ບໍ່ຮູ້ແຫຼະ. ແຕ່ລະເທື່ອນີ້ກິນເຂົ້ານີ້ບໍ່ມີໝາກເຜັດບໍ່? ແມ່ນ. ອໍ ມັກກິນໝາກເຜັດ ມັກກິນໝາກເຜັດຢູ່ບໍ່? ກິນແຕ່ ແຕ່ບໍ່ມີບໍ່? ເບິດແລ້ວເນາະ ພໍດີເບິດເນາະ. ໂອ້ ຄັນອ້າຍນຶກມາມື້ອື່ນນີ້ໜ້າຈະບໍ່ເບິດເນາະ ພໍດີມີຢູ່ເນາະ. ແມ່ນ. ເອົາ ນ້ອງດວງໃຈ ມາເບິ່ງນ້ອງດວງໃຈລ້າງຄົກແບບທຳມະຊາດ ທຳມະຊາດແຮງພີ່ນ້ອງເນາະ. ບໍ່ໄດ້ມີຟອຍລ້າງ ບໍ່ມີສະໄລ ແບບລ້າງທຳມະຊາດ ທຳມະຊາດ. ແນວນີ້ແຫຼະຈຶ່ງ ອາຍຸຈຶ່ງຍືນຍາວ ຍາວນານ. ກໍຄືແຕ່ກີ້ເນາະ ສະໄໝແຕ່ກີ້ນີ້ ຄົນເຖົ້າຄົນແກ່ນີ້ ບໍ່ໄດ້ກິນອີ່ຫຍັງແບບ ເປັນຂອງກິນແບບທັນສະໄໝສຳເລັດຮູບຫັ້ນນະ ຍັງບໍ່ມີເຄມີ. ເຂົາຈຶ່ງມີອາຍຸຫຼາຍ. ເບິ່ງນ້ອງດວງໃຈລ້າງຄົກ ທຳມະຊາດ. ມັນຊິອອກບໍ່? ບໍ່ມີສະໄລ ບໍ່ໄດ້ຊື້ສະໄລບໍ່? ບໍ່ ບໍ່ໄດ້ຊື້. ມື້ໜ້າກ່ອນ ອ້າຍຊື້ໃຫ້. ນາຍໄປໄຊຍະກ່ອນ ຊື້ຢູ່ໄຊຍະມັນຖືກ ຟອຍເດ້ເນາະ. ອ້າຍນຶກລົງທຶນໄປໃນເມືອງພຸ້ນ ໃນເມືອງໃຫຍ່ພຸ້ນ ໄປຊື້ສະໄລກັບຟອຍ ພັດ ຖ້ວຍ ບ່ວງ ຄົກນ້ອງດວງໃຈກ່ອນ. ຢູ່ແບບງ່າຍໆເນາະ ກິນງ່າຍຢູ່ງ່າຍເນາະ. ປະຢັດ ປະຢັດງົບ. ມີຢູ່ແຕ່ວ່າເບິດແລ້ວ. ເບິດແລ້ວເນາະ. ອີ່ຫຍັງກໍພໍດີເບິດເນາະ ຄັນອ້າຍນຶກບໍ່ມານີ້ບໍ່ເບິດເນາະ. ຄ່າໄຟເຮືອນນ້ອງດວງໃຈແພງບໍ່? ແຕ່ລະເດືອນປະມານຈັກສິບ? 52. ວ້າ ແພງແທ້. ເດືອນນີ້ ເດືອນນີ້ນະ? ແມ່ນ 52 ພັນ. ແມ່ນ. ໄຕ້ໄຟໝົດຄືນບໍ່ ຫຼືຈັ່ງໃດ? ແມ່ນ. ໂອ້ ຈັກດອກນ້ອງດວງໃຈ? ຮະ? ເຮືອນໃສ່ດອກໄຟຈັກດອກ? ດອກດຽວ ດອກຫັ້ນ. ດອກນີ້ສອງດອກຢູ່ນອກນັ້ນ. ແຕ່ ມັນຮຸ່ງແຕ່ດອກດຽວຕິ? ເປີດແຕ່ດອກດຽວເນາະ. ອໍ 52 ພັນກີບເນາະ. ປາດໂທ້ ດອກດຽວ. ທາງໃນເດ ບໍ່ເປີດບໍ່? ທາງໃນ ທາງໃນດອກໜຶ່ງ. ບໍ່. ຮະ? ບໍ່ມີ ຢູ່ທາງໃນບໍ່ມີດອກໄຟຫວາ? ມີ ແຕ່ວ່າບໍ່ເປີດ. ບໍ່ໄດ້ເປີດບໍ່? ແມ່ນ. ຕອນກາງຄືນລະປິດບໍ່? ແມ່ນ. ຕອນນອນແມ່ນບໍ່? ເປີດໄດ້ທາງນອກແມ່ນບໍ່? ແມ່ນ. ອໍ ບາງເທື່ອກໍເປີດ. ອ້າຍນຶກກໍແພງຄືກັນ 60 60 ເທົ່າໃດວະ? 62 63 ພັນເນາະ ເດືອນນີ້ນະ. ອຸ້ ເດືອນນີ້ຄ່າໄຟກໍແພງເນາະ. ແມ່ນ. ເອົາ ນ້ອງດວງໃຈໃຊ້ອີ່ຫຍັງແດ່ຊັ້ນນະ? ໄດ້ນ້ຳບໍ່? ໄດ້. ອໍ ສຽບ ສຽບນ້ຳເດ້. ສຽບນ້ຳເນາະ. ອໍ ເຂົ້າເດ້. ຮະ? ສີເຂົ້າ? ບໍ່ ບໍ່ໃຊ່ເຂົ້າ. ເຮັດຫຍັງ? ເຮັດເຂົ້າ. ຫຸງເຂົ້າ ຫຸງເຂົ້າ. ເອົາໝໍ້ອັນຫຸງເຂົ້າ ຫຸງເຂົ້າເນາະ ສຽບໄຟຟ້າເນາະ. ບໍ່ໄດ້ດັງໄຟ. ປາດ ມື້ນີ້ແດດຮ້ອນແຮງ. ມື້ນີ້ນ້ອງດວງໃຈບໍ່ເຈັບຫົວຕິ? ບໍ່. ເອົາ ກິນເລີຍ ກິນເລີຍ ຂະໜົມເລີຍ. ເທີ ນັ້ນ ນີ້ໆ ຄັນຢາກເຂົ້າກິນເຂົ້າຈີ່ ໂດຍ ຮອງທ້ອງ ດວງໃຈ. ຢາກເຂົ້າກິນເຂົ້າຈີ່ຮອງທ້ອງກັນ. ບາງທີອ້າຍນຶກນີ້ຢາກເຂົ້ານີ້ກິນຂະໜົມໄປອີ່ມເລີຍ. ປາດ ເທີເບິ່ງ ໝາກມ່ວງເຂົາເຈົ້າເນາະ ຫຼາຍກວ່າຂອງນ້ອງດວງໃຈ ແຕ່ມັນເປັນໝາກມ່ວງປະເພດຊະນິດນ້ອຍເນາະ. ໝາກມ່ວງເຂົາ. ມາ ເດັກນ້ອຍກໍເລີກໂຮງຮຽນ ກໍມາເຮັດຢູ່ເຮັດກິນ ເຫັນບໍ່? ສາວນ້ອຍ ດຸໝັ່ນເດ້ ຂະຫຍັນເດ້ ເດັກນ້ອຍນະ. ອັນນີ້ຊ່ວຍພໍ່ແມ່ເຮັດວຽກເຮືອນ ເຮັດວຽກບ້ານ. ບັນຍາກາດເນາະ ຄືບ້ານຂອງນ້ອງດວງໃຈ ບ້ານກິ້ວແຄມ ເມືອງພຽງ ແຂວງໄຊຍະ. ເບິ່ງ ແມ່ນແຕ່ປ່າໂຄກເບິດ. ປ່າໄມ້ຢູ່ເຂດບ້ານຂອງນ້ອງດວງໃຈ ເປັນແຕ່ປ່າໂຄກພີ່ນ້ອງ. ບໍ່ແມ່ນເຂົາເຈົ້າຖາງປ່າເຮັດໄຮ່ໃດ ກໍມີແຕ່ສວນ ບໍ່ແມ່ນໄຮ່ ມີແຕ່ສວນ ສວນເຂົ້າໂພດ. ໃຫ້ນ້ອງດວງໃຈຊ່ອຍກໍໄດ້. ເອົາ ທັງກິນໄປ ທັງຊ່ອຍ. ເອີຍລີບໍ່ເຄີຍເຮັດເດ້. ວ້າວ ເນາະ ອ້າວ ກິນເຂົ້າຈີ່ເດ້ ກິນຂະໜົມເດ້. ພາສາໄທນີ້ເຂົາເອີ້ນວ່າອີ່ຫຍັງ? ເຂົ້າຈີ່ ຮູ້ບໍ່? ນ້ອງດວງ ເຂົ້າຈີ່ພາສາໄທວ່າຈັ່ງໃດ? ຮູ້ບໍ່? ບໍ່ຮູ້. ຂະໜົມປັງ. ຂະໜົມປັງ. ແຕ່ກໍບໍ່ແນ່ໃຈແມ່ນຢູ່ຕິ. ຂະໜົມປັງ. ເທົ່າ ນ້ອງດວງໃຈຕຳໝາກມ່ວງ ສັບໝາກມ່ວງ. ເອົາຕັ້ງນັ້ນ. ບໍ່ເປັນຫຍັງ ຍ່າງໃສ່ກໍໄດ້. ໃຫ້ນັ່ງໃສ່ກໍໄດ້. FC ວ່າພໍ່ແມ່ນ້ອງດວງໃຈນີ້ເກັ່ງ ສະຫຼາດ ໄປຫາເງິນຢູ່ໄທ ໄດ້ເງິນມາແລ້ວກະສ້າງເຮືອນ ເຮັດເຮືອນ ເຮັດເຮືອນຄົວງາມໆ. ຕອນນີ້ຢາກເຂົ້າແຮງບໍ່? ຢາກ. ຢາກແລ້ວ. ຮູ້ບໍ່? ຮະ? ບອກເອີຍລີ ເອີຍລີຮູ້ແລ້ວເດມື້ນີ້. ຊ່ອຍ ຊ່ອຍ ບໍ່ໄດ້ ຊ່ອຍ. ນ້ອງກິນເຂົ້າຈີ່ກ່ອນກໍໄດ້. ບໍ່ ຢ່າແຫຼະ ບໍ່ໄດ້ກິນ. ດຽວຊິກິນໝາກມ່ວງ. ຢາກກິນໝາກມ່ວງກັບເຂົ້າບໍ່? ນີ້ຊີ້ນປີ້ງ ຊີ້ນໝູປີ້ງກໍເອົາມາ ກິນເດີ້. No, no. I know ເດີ້ I know ເດີ້. ເອົາບໍ່? ກິນເດີ້ ກິນເດີ້. ເອົາບໍ່? ກິນເດີ້. No, I know ເດີ້. ບໍ່ໃຫ້ເນາະ ບໍ່ກ້າເນາະ ຢ້ານ. ເຂົາເຈົ້າຍ່າງໄປຍ່າງມາແຄມທາງ ເຂົາເບິ່ງເຮົາເນາະ. ໂອ້ ເຂົາມາຖ່າຍນາງເອກ. ບາງຄົນນີ້ ແຕ່ກີ້ນີ້ ຕອນອ້າຍມາຖ່າຍຄລິບຢູ່ບ້ານນ້ອງດວງໃຈແລກໆ ເຂົາຖາມນ້ອງຕາຕຸນ ບໍ່ແມ່ນເຂົາຖ່າຍໃຫ້ຄົນຈີນບໍ່ ວ່າຊັ້ນ. ຖ່າຍໃຫ້ຄົນຈີນ ເຂົາບໍ່ໄດ້ເບິ່ງຢູທູບເດ້ເນາະ. ແມ່ນແຫຼະ. ເລ່ນແຕ່ເຟສ ເບິ່ງແຕ່ຕະຫຼົກ. ມາໝໍ້ເດີ ມີດເດ້. ມີດຖືກເດ້. ບໍ່ຂຶ້ນ ບໍ່ຂຶ້ນ. ຈິງເຈັບປົກ. ຈິງເຈັບປົກ. ຍໍ ຍໍເຈ ຍໍເຈ ຍໍເຈ. ເຂົ້າໃນເຮືອນວ່າຈັ່ງໃດກໍ 3 ໂມງ. ໝູເຮົາເຈ. ເຮີ້ຍ ໝູເຮົາເຈ ໝູເຮົາເຈບໍ່? ແມ່ນ. ໝູເຮົາເຈ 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 ລາວງົງຢູ່. ງົງ. ໝູເຮົາເຈ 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 ໝູເຮົາເນຍ. ບໍ່ຖິ້ມເດ້. ບໍ່ເຈັບບໍ່ລະ? ບໍ່ເຈັບເຫາະ? ບໍ່ລະ. ເອີຍ ຄືເອົາຖິ້ມຊັ້ນນະ ກິນອີ່ມແລ້ວບໍ່? ບໍ່ມັກຕິ. ບໍ່ມັກບໍ່ເນາະ? ແມ່ນ. ກິນແຕ່ຂະໜົມເນາະ ແມ່ນແຕ່ຜູ້ຍິງໝົດເນາະ. ແມ່ນ. ວ້າວ ອ້າຍນ້ອງດວງໃຈນີ້ໄດ້ລູກຜູ້ຍິງໝົດເດ້. ສະໄໝແຕ່ກີ້ເຂົາວ່າ ຄັນມີຜູ້ຍິງຫຼາຍນີ້ແມ່ນ ໃຈພາຍນ້ອງຫັ້ນນະມັກອ້າຍນ້ອງຫຼາຍ. ຄັນມີຜູ້ຊາຍນີ້ແມ່ນອ້າຍນ້ອງຫັ້ນມັກເອື້ອຍພາຍຫຼາຍ. ປ້າ ນ້ອງດວງໃຈຊອຍງາມ. ຄ່າໄຟເຮືອນນ້ອງດວງໃຈກໍແພງຢູ່ນີ້ເດ້ 52,000 ນະ ແມ່ນນະ? ແມ່ນ ແມ່ນ. ໄດ້ນ້ຳແລ້ວ ໄດ້ນ້ຳເດ້ ສຽບນ້ຳມາຕິ ແລ້ວກໍຫຸງເຂົ້າເດ້ ຫຸງເຂົ້າເດ້. ເຮືອນເອື້ອຍລີນີ້ຄ່ານ້ຳກໍ 200,000 ປາຍ ບາງເດືອນເກືອບ 300,000 ບາງເດືອນ 290,000. ແພງເນາະ. ແມ່ນ ບາງທີກໍ 299,000 ກີບ ອີກ 1,000 ກີບຮອດ 300,000 ກີບ ແພງ. ນ້ຳປະປາ ຢູ່ບ້ານນ້ອງດວງໃຈບໍ່ມີນ້ຳປະປາບໍ່? ບໍ່. ບໍ່ມີເນາະ ໃຊ້ນ້ຳບາດານເນາະ. ແມ່ນ. ຫຸງເຂົ້າເດ້ ຄ່າໄຟຫຼາຍ. ໝໍ້ສຸກີ້ ໝໍ້ອັນນັ້ນ ໝໍ້ຫຸງເຂົ້ານີ້ມັນກິນໄຟຫຼາຍ. ຕົກເດີໜ້ອຍເດີ ຕົກເດີ ລະວັງຕົກເດີ. ບໍ່ຮູ້ດອກເນາະ ມີແຕ່ເບິ່ງໜ້າຊື່ໆ. ແມ່ນ. ບໍ່ເຂົ້າໃຈດອກ. ຫຼາຍແລ້ວບໍ່? ເມື່ອຍກໍບອກເອື້ອຍລີເດີ ຊ່ວຍກັນ. ໂດຍ. ແຊັດຫາເອື້ອຍຫຼາ ບໍ່ເຫັນຕອບເລີຍ. ບໍ່ທັນເລີກຢູ່ຕິ? ບໍ່ທັນເລີກເທື່ອ. ແມ່ນ. ມ.6 ເນາະ. ແມ່ນ. ນ້ອງດວງໃຈຢູ່ ມ.6 ນີ້ຊິໃຫຍ່ເປັນສາວສ່ຳໃດເນາະ? ບໍ່ຮູ້. ອີກ 2 ປີເນາະ ອີກ 2 ປີ ນ້ອງດວງໃຈຄົນງາມ. ບາງຄົນກະ FC ທາງຝັ່ງໄທພຸ້ນວ່າ ລໍຖ້າໃຫ້ນ້ອງດວງໃຈໃຫຍ່ກ່ອນວ່າຊັ້ນ ຊິມາແຕ່ງເອົາ. ເຂົາແຍ່ງກັນ ຍາດກັນຈອງນ້ອງດວງໃຈ. ເຄີຍກິນແບບຕຳຈັ່ງຊີ້ ອັນຫຍັງເກາະ ຕຳໝາກມ່ວງແລ້ວກິນກັບເຂົ້ານີ້ ເຄີຍຢູ່ບໍ່? ຮະ? ຕຳໝາກມ່ວງກິນກັບເຂົ້າ ເຄີຍຢູ່ບໍ່? ເຄີຍຢູ່. ເຄີຍຢູ່. ກິນກັບເຂົ້າເຈົ້າເນາະ. ແມ່ນ. ບໍ່ກິນເຂົ້າໜຽວບໍ່? ບໍ່ ບໍ່ມີ. ບໍ່ມີ. ບໍ່ໄດ້ເຮັດເຂົ້າໜຽວເນາະ. ແມ່ນ. ເຂົ້າເຈົ້າ. ແຕ່ນ້ອງດວງໃຈນະ ຊິບໍ່ເດີດໜີແລ້ວ. ໂອ້ ດວງໃຈນັ່ງຢູ່ນີ້ງາມແຮງເດ້. ຍິ້ມງາມຕາ ໜຶ່ງ ສອງ ສາມ ຍິ້ມໃສ່ກ້ອງນະ. ລອງເບິ່ງດູ. ໂອເຄ ມາ ນ້ອງກັບມັນຈິມາ ສາວລີຕຳໝາກມ່ວງໃຫ້ກິນສອງຄົນກັບນ້ອງດວງໃຈ. ນ້ອງດວງໃຈກັບເອື້ອຍລີເປັນນັກເຮັດ ອ້າຍນຶກເປັນນັກກິນ. ເດີໆ ພີ່ນ້ອງ ອາກາດຮ້ອນແຮງ ມື້ນີ້ອາກາດຮ້ອນແຮງ ແດດອອກ. ປະມານ 30 ອົງສາ 31 32 ອົງສາ. ວ້າວ ກິນໝາກມ່ວງ ແຊບບໍ່? ພວກກາ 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 ກາ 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 ກາບໍ່? ກາ ກາ ແປວ່າແຊບ ແຊບ. ຕັ້ງແຕ່ນ້ອງດວງໃຈມ້າງເຮືອນຄົວ ນ້ອງດວງໃຈບໍ່ໄດ້ດັງໄຟເລີຍ. ເຮັດເຂົ້າ ດວງໃຈບໍ່ໄດ້ ຮະ? ແມ່ນ. ລືມເບິ່ງເມື່ອກີ້. ຮະ? ບໍ່ພໍກິນບໍ່? ບໍ່. ພໍນ້ອງດວງໃຈກິນບໍ່? ບໍ່. ຮະ? ດວງໃຈກໍບໍ່ມີກິນ. ເບິດແລ້ວ. ນ້ອງດວງໃຈໄປຫຸງເຂົ້າກ່ອນວ່າຊັ້ນ. ນ້ອງດວງໃຈລືມເບິ່ງໝໍ້ຫຸງເຂົ້າ ເຂົ້າເບິດແລ້ວວ່າຊັ້ນ. ເອົາແລ້ວກັບສາວລີແທ້ບໍ່ກິນ. ແຕ່ບໍ່ມີເຂົ້າ ນ້ອງດວງໃຈກິນ. ແຕ່ບໍ່ຮູ້ວ່າເດັກນ້ອຍນີ້ກິນເຂົ້າແລ້ວບໍ່. ມັນໜ້າຈຶ່ງຊື້ສະໄລຟອຍພັດຖ້ວຍ ພັດໝໍ້ໃຫ້ນ້ອງດວງໃຈກ່ອນ. ແລ້ວເດັກນ້ອຍໄດ້ກິນເຂົ້າແລ້ວບໍ່? ຮະ? ຫຼານນ້ອງໄດ້ກິນເຂົ້າແລ້ວ? ບໍ່ຮູ້ເທື່ອ. ບໍ່ຮູ້. ເອື້ອຍພານ້ອງຄືບໍ່ຫຸງໄວ້ຖ້າຊັ້ນ? ບໍ່ຮູ້. ເມື່ອກີ້ກໍເຫັນເອື້ອຍພານ້ອງເອົານ້ຳຢູ່ນີ້ໄປຫ້ອງນ້ຳ. ອໍ ເອົາຄືບໍ່ຫຸງເຂົ້າໄວ້ຖ້າ. ບໍ່ຮູ້ເນາະ. ຄັນແມ່ນຄົນລາວລຸ່ມ ຄັນມີຄົນຢູ່ເຮືອນບໍ່ເຮັດກິນຖ້ານີ້ ຮ້າຍໃສ່ກັນກໍ ກະດ່າກັນ. ແຕ່ນີ້ແມ່ນເອື້ອຍພາແລ້ວເຮົາບໍ່ກ້າອ້ອນ. ແຕ່ບາງຊົນເຜົ່າເຮົາແທ້ບໍ່ກ້າ ແຕ່ວ່າຖ້າແມ່ນລາວລຸ່ມນີ້ບາງຄົນ ບາງຄົນຊື່ໆ ລາວລຸ່ມບາງຄົນກໍບໍ່ກ້າຮ້າຍ ກໍວ່າໃຫ້ ແຕ່ບາງຄົນກໍວ່າໃຫ້ເລີຍ. ແມ່ນຢູ່ ເບິ່ງລູກ ແຕ່ວ່າເວລາລູກຫຼັບກະເຮັດວຽກເຮືອນຫັ້ນ. ເອົາອັນຖ້ວຍເດ້. ໄວ້ນີ້ກ່ອນເນາະ. ເອົາເຂົ້າກ່ອນ. ນ້ອງດວງໃຈຫຸງເຂົ້າກ່ອນ. ນັ້ນ ສາວລີຕຳໝາກມ່ວງແລ້ວລະ. ສາວລີວ່າຢາກກິນສົ້ມ. ສາວລີເປັນແມ່ມ່ານ ມີລູກແລ້ວ. ຈິງບໍ່ມີເທື່ອເດີພີ່ນ້ອງເດີ. ອະລ່ອຍມາກເລີຍ ຊີມ ແຊບບໍ່? ນ້ຳລາຍຍ້ອຍແລ້ວ ນ້ຳລາຍແຕກແລ້ວ. ໃຫ້ສາວລີໄປຊີມເນາະ. ເອົ້າ ມັນມີໄຟຢູ່ເດ້ ນີ້ ໄມ້ເຊລຟີນີ້ມັນຍັງມີໄຟຢູ່. ແນບ ແນບ ແນບ. ມາ ນ້ອງດວງໃຈຊີມສີມືຂອງເອື້ອຍລີແລ້ວບໍ່? ບໍ່. ຊີມເບິ່ງດູ ແຊບບໍ່? ພໍດີ. ໃຫ້ຜູ້ສາວນ້ອຍໄປໃນເຮືອນ. ໄປ ໄປຈະໄດ້ບໍ່? ໄປ ໄປປົນໄຫຼນະ. ຖ່າຍບໍ່ໄດ້ ນັ່ງ ດຽວ ບໍ່ເປັນຫຍັງ ບໍ່ເປັນຫຍັງ. ໃຫ້ລາວນັ່ງຫັ້ນ ຢູ່ທາງນີ້ກໍໄດ້. ນະ. ເອົາ ກິນດູ. ເອີຍ ເອີຍ ພາເດີ ເອີຍ ພາເດີ ບໍ່ກິນເດີ. ໃຜມາກິນນຳກັນເດີ. ຢ່າເນາະ ເນາະເກົາ ເອີຍ ພາເນາະເກົາເດີ. ເນາະເກົາ ວ່າກິນສົ້ມເນາະ. ເອົາ ສາວລີ ກິນ. ເອົາໄປ ເອົາໄປ. ນຶກໃຈບໍ່ສົນໃຈໃຜແລ້ວ ເອົາໃສ່ຖ້ວຍກໍກິນໃຫ້ເພິ່ນ. ລອງກິນສີມືຂອງນ້ອງດວງໃຈເບິ່ງດູ. ນ້ອງດວງໃຈ. ມາພີ່ນ້ອງເດີ ມາກິນ. ໂອ້ ເອົາຕັ້ງມັນນ້ອງ ແຊບໆ. ອາກາດຮ້ອນໆເນາະ. ເອົາອີກໜຶ່ງ. ເອົາ ຂອບໃຈ. ນາ ໂອ້ຍ ແຊບໆ. ພໍດີວ່າບໍ່ມີເຂົ້າ. ກິນເຂົ້າແລ້ວຕິມື້ເຊົ້າ? ກິນແລ້ວ. ອັນນີ້ກໍໄດ້ກິນເຂົ້າແລ້ວ ມີແຕ່ນ້ອງດວງໃຈ. ອັນນີ້ກໍມາຕຳໝາກມ່ວງກິນເຮືອນນ້ອງດວງໃຈພີ່ນ້ອງ. ບໍ່ນຶກກັບສາວລີໄປໄຊຍະມາ ໄປຊື້ນ້ຳມັນ ຊື້ຢູ່ເມືອງພຽງລະມັນແພງ. ຊື້ຢູ່ເມືອງພຽງນີ້ລິດປະມານ 50 ນີ້ແຫຼະ ແຕ່ຢູ່ໄຊຍະນີ້ລິດ 38 ພັນ. 38,570. ຕໍ່ລິດໜຶ່ງ ນ້ຳມັນແອັດຊັງ. ອ້າວ ຄັກໆ ແດດຮ້ອນ ກິນສົ້ມໃສ່ ແຊບ. ແຕ່ລະວັງເຈັບທ້ອງເນາະ ກິນສົ້ມຫຼາຍເຈັບທ້ອງ ເຈັບທ້ອງ. ຄິດຮອດພໍ່ແມ່ບໍ່? ໄປຫາພໍ່ແມ່ໄປ. ອັນນີ້ໄປສົ່ງບໍ່? ອັນນີ້ກໍຍັງບໍ່ເຄີຍໄປໄທເທື່ອໃດ. ອໍ ບ່າວນຶກກໍຍັງບໍ່ເຄີຍໄປໄທເທື່ອ. ວ່າຊິສົ່ງນ້ອງດວງໃຈແລ້ວບັດນີ້. ປູກຜັກນະ. ແມ່ນ. ປູກຜັກ. ສີມືນ້ອງດວງໃຈແຊບອີ່ຫຼີພີ່ນ້ອງ ແຊບໆ. ສາວນ້ອຍກິນບໍ່ໄດ້ເດີ ເຜັດເດີ. ເລັມແກ່ນໝາກມ່ວງ ເປັນຕາແຊບແຮງ. ຄັກໆໆ. ເຮົາຕົ້ມນ້ຳກິນຊື່ ພໍດີວ່າ ນ້ຳກໍໝົດ. ໂອ້ຍ ມື້ນີ້ ອີຫຍັງ? ມື້ນີ້ນະ? ໝົດ. ອໍ ມື້ນີ້ນ້ຳກໍໝົດ. ແມ່ນ. ເຮົາຕົ້ມຊື່. ຮະ? ອັນໜຶ່ງຊື້ນ້ຳດື່ມມາເພື່ອແລ້ວ ເຢັນຢູ່. ມີຕູ້ເຢັນບໍ່? ບໍ່. ບໍ່ມີເນາະ. ນ້ອງດວງໃຈຍັງບໍ່ມີຕູ້ເຢັນ ຍັງບໍ່ມີພັດລົມເທື່ອເນາະ. ຊື້ນ້ຳດື່ມມາກິນຕາມທາງ. ນ້ອງຈະເອົາຈອກມາກໍໄດ້ ນີ້ຈອກມາ ຈອກມາກິນນຳ. ຮະ? ກິນກ່ອນເຂົ້າ ກິນກ່ອນ. ແຊບເປັນຫຍັງ? ກິນອັນນີ້ກ່ອນເຂົ້າ. ຢາກເຂົ້າເດ້. ບໍ່ເປັນຫຍັງນີ້. ເອົາເລີຍ. ເອົາອີກ ຍັງຫຼາຍຢູ່. ກິນເລີຍ. ເຈັບກະເພາະຈັກໜ້ອຍໄປໂຮງຮຽນບໍ່ໄດ້ເດ້. ມື້ແລງອອກແຮງງານ ບໍ່ມີແຮງຈັບຈົກຈັບສວນເດ້. ບໍ່ໄປເທື່ອ ກໍເລີກ. ກິນເຜັດເຈັບທ້ອງນະ. ເອີ ໃຜບໍ່ກິນສົ້ມນະ? ບໍ່ມັກກິນບໍ່? ກິນ. ກິນອອກເກົາບໍ່? ກິນນຳໄໝ? ໃຈ ກິນໜ້ອຍດຽວຊື່ ໆ. ຄືບໍ່ສົ້ມເນາະ. ຮະ? ແມ່ນກໍ ພໍກິນສົ້ມຄືບໍ່ສົ້ມ. ແມ່ນ ເອີ ດຽວໄປຫາເອື້ອຍຫຼ້າກ່ອນເດີ. ໂດຍ. ເອີ ນ້ອງໃຈຫຸງເຂົ້າສຸກລະ ພາກັນກິນເຂົ້າເດີ. ອາຫານມີຫຼາຍເນາະ ຕຳໝາກມ່ວງ ໝາກມ່ວງຕຳ ເຂົ້າຈີ່ແດ່ ຊີ້ນໝູປີ້ງໜ້ອຍໜຶ່ງ ອ້າຍນຶກຊື້ມາໃຫ້ແດ່ ພາກັນກິນເດີ. ໂດຍ. ເຂົ້າອີ່ມແລ້ວກໍໄປໂຮງຮຽນ. ໂອເຄພີ່ນ້ອງ ເອົ້າ ສຳລັບຄລິບນີ້ກໍຂໍປິດຄລິບໄວ້ສ່ຳນີ້ກ່ອນພີ່ນ້ອງເນາະ. ມື້ນີ້ກໍມາຫຼິ້ນນຳນ້ອງດວງໃຈ ຕໍ່ໄປກໍຊິໄປຫຼິ້ນນຳນ້ອງຫຼ້າເນາະ. ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບນ້ອງດວງໃຈຄົນງາມແຕ່ຕົ້ນຈົນຈົບເດີ. ຂໍໃຫ້ທຸກຄົນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ຂໍໃຫ້ລ່ຳລວຍເງິນທອງເບິດສູ່ຜູ້ສູ່ຄົນ ເດີນທາງໄປມາກໍຂໍໃຫ້ຕະຫຼອດປອດໄພເດີ. ສາທຸ ບາຍບາຍ ເຈີກັນໃໝ່.